ພິທີແຫ່ຜາສາດເຜິ້ງໃນບຸນພະທາດຫຼວງປີນີ້ ແມ່ນມີຄວາມສວຍສົດງົດງາມ ແລະ ມີມວນຊົນເຂົ້າຮ່ວມຢ່າງຫຼວງຫຼາຍ ເພື່ອປົກປັກຮັກສາຮີດຄອງປະເພນີ ແລະ ວັດທະນະທຳອັນລ້ຳຄ່າຂອງຊາດໃຫ້ຮຸ່ງເຮືອງຕະຫຼອດໄປ. ພິທີແຫ່ຜາສາດເຜິ້ງໃນບຸນນະມັດສະການພະທາດຫຼວງວຽງຈັນໃນປີນີ້ ມີຄວາມສວຍສົດງົດງາມຕາມຂະໜົບທຳນຽມອັນດີງາມ, ເຊິ່ງມີການນຳພັກລັດນຳໂດຍທ່ານ ສິນລະວົງ ຄຸດໄພທູນ ປະທານສູນກາງແນວລາວສ້າງຊາດ, ທ່ານ ພູວົງ ວົງຄຳຊາວ ຮອງເຈົ້າຄອງນະຄອນຫຼວງວຽງຈັນ ພ້ອມດ້ວຍພັນລະຍາການນຳ ຕະຫຼອດຮອດມວນຊົນຊາວລາວ ຊາວນະຄອນຫຼວງວຽງຈັນ ຈຳນວນຫຼວງຫຼາຍເຂົ້າຮ່ວມພິທີແຫ່ຜາສາດເຜິ້ງ ໃນຕອນບ່າຍຂອງວັນທີ 4 ພະຈິກ 2025 ຢູ່ດ້ານໃນກົມມະລຽນພະທາດຫຼວງວຽງຈັນ. ພິທີແຫ່ຜາສາດເຜິ້ງຖືວ່າເປັນປະເພນີທີ່ສຳຄັນອີກອັນໜຶ່ງ ທີ່ໄດ້ສືບທອດ ແລະ ປະຕິບັດກັນມາໃນງານບຸນນະມັດສະການພະທາດຫຼວງ ໂດຍເປັນເວລາຫຼາຍກວ່າສີ່ສະຕະວັດແລ້ວ, ເຊິ່ງຂະບວນແຫ່ຜາສາດເຜິ້ງແມ່ນເລີ່ມໃນຕອນບ່າຍຂອງມື້ຂຶ້ນ 14 ຄ່ຳ ເດືອນ 12 ລາວ. ສຳລັບຜາສາດເຜິ້ງທີ່ນຳມາແຫ່ນັ້ນ ແມ່ນເຮັດມາຈາກຕົ້ນກ້ວຍ, ດອກໄມ້ ແລະ ອື່ນໆ, ປະດັບປະດາດ້ວຍດອກເຜິ້ງ ຫຼື ຂີ້ເຜິ້ງ ແລະ ເຄື່ອງໃຊ້ສອຍຕ່າງໆ ເຊັ່ນ ສໍດຳ, ປາກກາ, ປຶ້ມຂຽນ ແລະ ເຄື່ອງໃຊ້ທີ່ຈຳເປັນ, ລວມທັງເງິນ ທີ່ຖືກຈັດວາງເປັນລະບຽບ ແລະ ດັດແປງເປັນຮູບແບບຕ່າງໆ. ເຊິ່ງການຕົບແຕ່ງຜາສາດເຜິ້ງນັ້ນ ມີຄວາມໝາຍທີ່ສະແດງໃຫ້ເຫັນເຖິງຄວາມອຸດົມຮັ່ງມີຂອງປະຊາຊົນລາວໃນແຕ່ລະໄລຍະ ແລະ ປະເພນີແຫ່ຜາສາດເຜິ້ງທີ່ຈັດຂຶ້ນໃນທຸກໆປີ ແມ່ນແນໃສ່ເພື່ອສືບທອດເອກະລັກ ແລະ ປົກປັກຮັກສາວັດທະນະທຳຮີດຄອງປະເພນີອັນດີງາມຂອງລາວໄວ້ໃຫ້ເຖິງເຊັ່ນລູກເຊັ່ນຫຼານ. ສຳລັບຂະບວນແຫ່ຜາສາດເຜິ້ງໃນປີນີ້ ປະກອບດ້ວຍຂະບວນພະເຖລານຸເຖລະ, ຂະບວນການນຳສິລະປະ, ມີຜາສາດເຜິ້ງທີ່ເປັນທາງການ 16 ຫຼັງ ຈາກສີ່ເມືອງໃນຄື ເມືອງຈັນທະບູລີ, ສີສັດຕະນາກ, ຈັນທະບູລີ ແລະ ເມືອງສີໂຄດຕະບອງ, ເມືອງລະສີ່ຫຼັງ. ນອກນີ້ຍັງມີຫົກຂະບວນກ້ອນແຫ່ຄື ກ້ອນທຸງຊາດ, ທຸງສາສະໜາ ແລະ ທຸງທິວ, ກ້ອນພະສົງ 80 ອົງ, ກ້ອນການນຳ, ກ້ອນຜາສາດເຜິ້ງ, ກ້ອນຜ້າຫາງ, ເກົ້າພົມບຽງແພ, ກ້ອນສິລະປະດົນຕີ, ຟ້ອນຖັງບັ້ງ, ກ້ອນມວນຊົນທົ່ວໄປ. ການແຫ່ຜາສາດເຜິ້ງ ແມ່ນໄດ້ແຫ່ອ້ອມພະທາດຫຼວງດ້ານໃນ ຫຼື ນອກກົມມະລຽນສາມຮອບ. ຫຼັງຈາກນັ້ນກໍມີພິທີທາງສາສະໜາ ໂດຍພະເຖລານຸເຖລະ, ການນຳພັກລັດ, ການນຳນະຄອນຫຼວງວຽງຈັນ ນຳພາພິທີທາງສາສະໜາ ໄຫວ້ພະຮັບສິນ, ບູຊາລັດຕະນະໄຕ ແລະ ຖວາຍຜາສາດເຜິ້ງ. ຂ້ານ້ອຍຊື່ນາງ ບົວລະພັນ ພົມມະວົງເນາະ, ມາຈາກບ້ານທົ່ງສັງນາງ. ຂ້ານ້ອຍມາແຫ່ຜາສາດເຜິ້ງປີນີ້ກໍເຄີຍປະຕິບັດມາທຸກປີເນາະ, ມາແຕ່ນ້ອຍເນາະ, ພໍ່ແມ່ພາມາ. ປີນີ້ຖືວ່າຖືກປີທີ 25 ເນາະ, ຄົບຮອບທີ່ວ່າເຮົາແຕ່ງງານກໍໄດ້ມາທຸກປີນະ. ຢາກເຊີນຊວນໝູ່ເພື່ອນພີ່ນ້ອງຢູ່ທາງໃກ້ໄກເນາະ, ຕ່າງປະເທດບໍ, ພີ່ນ້ອງຊາວບ້ານໃກ້ເຮືອນຄຽງ ໄດ້ພາກັນມາແຫ່ຜາສາດເຜິ້ງ. ຖືວ່າຜາສາດເຜິ້ງນີ້ແມ່ນມັນຮີດຄອງປະເພນີອັນດີງາມຂອງຊາດລາວເນາະ, ໄດ້ນັບຖືມາແຕ່ບັນພະບຸລຸດວ່າຊີ້ຊະ, ແຕ່ພະເຈົ້າໄຊເສດຖາເນາະ. ຂ້ານ້ອຍກໍໄດ້ມາກາບໄຫວ້ທຸກໆປີ, ມາຂໍບຸນຂໍບາລະມີນຳເພິ່ນຫັ້ນແຫຼະ. ອັນໃດດີງາມ ຂ້ານ້ອຍກໍໄດ້ສ້າງສາພັດທະນາປະເທດຊາດ, ພາໃຫ້ປະຊາຊົນນັ້ນໄດ້ມາຢູ່ຈຸດນີ້ສຳເລັດ. ຂໍໃຫ້ທຸກຄົນເຊີນຊວນກັນເດີພີ່ນ້ອງຊາວລາວ ຊາວຫຍັງກະຢ່າ ທົ່ວໂລກທີ່ວ່າຮູ້ຈັກປະເທດລາວ ໃຫ້ມາທ່ຽວຊົມປະເທດລາວ ໃນນາມນະມັດສະການພະທາດຫຼວງ, ມາແວ່ ມາກາບ ມາໄຫວ້ ເປັນສິ່ງສັກກາລະບູຊາຂອງຊາວລາວທົ່ວປະເທດເນາະ. ຂໍຂອບໃຈ. ໃນການແຫ່ຜາສາດເຜິ້ງນັ້ນ, ຊາວລາວບັນດາເຜົ່າ ບໍ່ວ່າຈະເປັນຜູ້ເຖົ້າຜູ້ແກ່, ຊາວໜຸ່ມຍິງຊາຍ, ລວມເຖິງເດັກນ້ອຍ ໄດ້ເຂົ້າຮ່ວມຢ່າງຟົດຟື້ນມ່ວນຊື່ນ, ຜູ້ຊາຍນຸ່ງຖືສຸພາບ, ສ່ວນແມ່ຍິງເອງກໍນຸ່ງຖືຕາມເອກະລັກຂອງແມ່ຍິງລາວ, ໃສ່ສິ້ນບຽງແພ, ຖືຜາສາດເຜິ້ງແຫ່ໄປຕາມຂະບວນ. ເຊິ່ງຂະບວນການແຫ່ແມ່ນປະສົມປະສານດ້ວຍສຽງຂັບສຽງລຳຈາກທ້ອງຖິ່ນຕ່າງໆ ທີ່ຟັງແລ້ວເປັນໜ້າອອນຊອນໃຈ. ພ້ອມນັ້ນ ຍັງມີຂະບວນແຫ່ຜາສາດເຜິ້ງຈາກພາກສ່ວນຕ່າງໆ ທີ່ມີການນຸ່ງຖືຂອງແຕ່ລະຊົນເຜົ່າ, ເຊິ່ງສະແດງໃຫ້ເຫັນເຖິງການເຕົ້າໂຮມຄວາມສາມັກຄີຂອງປະຊາຊົນລາວບັນດາເຜົ່າອີກດ້ວຍ. ການແຫ່ຜາສາດເຜິ້ງນັ້ນແມ່ນໄດ້ມີມວນຊົນຈຳນວນຫຼາຍ ແຫ່ອ້ອມຮອບນອກກົມມະລຽນພະທາດຫຼວງສາມຮອບ ກ່ອນທີ່ຂະບວນຈະແຫ່ຜ່ານປະຕູເບື້ອງຕາເວັນອອກ ເພື່ອເຂົ້າແຫ່ອ້ອມພະທາດຫຼວງຢູ່ດ້ານໃນກົມມະລຽນ, ເຊິ່ງມວນຊົນຈຳນວນຫຼວງຫຼາຍແມ່ນໄດ້ນຳເອົາຜາສາດເຜິ້ງ ແລະ ດອກໄມ້ທູບທຽນຂອງຕົນນຳໄປວາງອ້ອມຮອບພະທາດຫຼວງ ເພື່ອເປັນການສັກກາລະບູຊາອົງພະທາດຫຼວງມິ່ງຂວັນຊາວລາວ ຕາມຂະໜົບທຳນຽມທີ່ສືບທອດກັນມາ. ມື້ນີ້ກະມີຂະບວນຜາສາດເຜິ້ງມາແຫ່ນຳເພິ່ນເນາະ ເພື່ອຄວາມເປັນສິລິມົງຄຸນຂອງປວງປະຊາຊົນລາວເຮົາໃນງານນະມັດສະການພະທາດຫຼວງ. ໃນນີ້ເຮົາກະຮັກສາມູນເຊື້ອຂອງວັດທະນະທຳລາວ ໂດຍການ ເພິ່ນເອີ້ນວ່າເຜົ່າລາວເນາະ ມາໃນນາມເຜົ່າລາວ ມີລາວເທິງ ລາວໄທລື້ແດ່ ລາວກາງແດ່ ຫຼາຍເຜົ່າມາປະສົມປະສານກັນເນາະ ເພາະວ່າມາຮ່ວມໃນງານນະມັດສະການພະທາດຫຼວງ ເພື່ອຮັກສາອະນຸລັກວັດທະນະທຳ ຮີດຄອງປະເພນີລາວເຮົາ. ໃນນີ້ກະຮຽກຮ້ອງມາຍັງປະຊາຊົນລາວບັນດາເຜົ່າເຮົາເນາະ ໃຫ້ຄວາມສຳຄັນໃນງານບຸນນະມັດສະການພະທາດຫຼວງນີ້ ໂດຍການທີ່ວ່າ ເບື້ອງຕົ້ນກະແມ່ນເຄື່ອງນຸ່ງຖືເຮົານີ້ແຫຼະເນາະ ເພື່ອຮັກສາອະນຸລັກວັດທະນະທຳເອກອ້າງຄວາມເປັນລາວຂອງເຮົາເນາະ. ມື້ນີ້ກະຮູ້ສຶກພາກພູມໃຈເປັນຢ່າງຍິ່ງເນາະ ທີ່ວ່າໄດ້ເຂົ້າມາຮ່ວມໃນຂະບວນການແຫ່ຜາສາດເຜິ້ງໃນມື້ນີ້ເນາະ ຊຶ່ງສະຫະພັນແມ່ຍິງເມືອງຂອງພວກເຮົາກະໄດ້ສົມທົບກັບບ້ານວັດທະນະທຳ ກະຄືສະຖານທີ່ທ່ອງທ່ຽວວັດທະນະທຳເມືອງນາຊາຍທອງ ສະຖານທີ່ທ່ອງທ່ຽວບ້ານວັດທະນະທຳນາຊາຍທອງເນາະ. ຖືວ່າມື້ນີ້ກະແມ່ນໄດ້ເຕົ້າໂຮມເອົາເອື້ອຍນ້ອງເນາະ ຄະນະບໍລິຫານງານ ກະຄືສະຫະພັນແມ່ຍິງພາຍໃນເມືອງນາຊາຍທອງຂອງພວກເຮົາ ເຂົ້າມາຮ່ວມຂະບວນແຫ່ຜາສາດເຜິ້ງ ຊຶ່ງແຕ່ລະປີເນາະ ພວກເຮົາກະໄດ້ເຕົ້າໂຮມເອື້ອຍນ້ອງເຂົ້າມາແຫ່ຜາສາດເຜິ້ງ ຢູ່ບຸນນະມັດສະການພະທາດຫຼວງຂອງທຸກໆປີເນາະ. ຊຶ່ງປີນີ້ກະຖືວ່າເປັນປີພິເສດເນາະ ຊຶ່ງງານບຸນນະມັດສະການພະທາດຫຼວງຂອງພວກເຮົາກະຖືວ່າມີຫຼາກຫຼາຍຜະລິດຕະພັນທີ່ໄດ້ມາວາງສະແດງສິນຄ້າເນາະ ຊຶ່ງກະສ່ວນໃຫຍ່ກະແມ່ນເປັນປະເພດກະສິກຳເນາະ ຫັດຖະກຳ ແລະກະສີໄມ້ລາຍມືຂອງເອື້ອຍນ້ອງແມ່ຍິງທົ່ວປະເທດເນາະ. ເວົ້າລວມ ເວົ້າສະເພາະກະຄືທົ່ວແມ່ຍິງເມືອງນາຊາຍທອງຂອງພວກເຮົາເນາະ. ຈາກປະເພນີອັນດີງາມທີ່ສືບທອດກັນມາຫຼາຍຍຸກຫຼາຍສະໄໝນີ້ ໄດ້ເຮັດໃຫ້ວັດທະນະທຳຂອງຊາດຍິ່ງຈະເລີນຮຸ່ງເຮືອງ. ຂະບວນແຫ່ຜາສາດເຜິ້ງໄດ້ຮັບຄວາມສົນໃຈຈາກບັນດານັກທ່ອງທ່ຽວ ທັງພາຍໃນ ແລະ ຕ່າງປະເທດ, ເຊິ່ງໃນແຕ່ລະປີນັກທ່ອງທ່ຽວເຂົ້າຊົມຂະບວນແຫ່ຜາສາດເຜິ້ງເປັນຈຳນວນຫຼວງຫຼາຍ. ຂະບວນແຫ່ຜາສາດເຜິ້ງປີນີ້ເປັນອີກປີໜຶ່ງທີ່ມີຄວາມຍິ່ງໃຫຍ່ງົດງາມ, ບົ່ງບອກເຖິງຄວາມເຫຼື້ອມໃສສັດທາອັນແຮງກ້າທີ່ມີຕໍ່ພະທາດຫຼວງທີ່ເປັນມໍລະດົກອັນປະເສີດຂອງຊາດ, ເຊິ່ງຈະເລີນຮຸ່ງເຮືອງຢູ່ກັບຊາດລາວເຮົາຕະຫຼອດກາລະນານ.